ສະບາຍດີທ່ານຜູ້ຊົມ, ມື້ນີ້ຕອນເຊົ້າຈະມາດອກເຫັດນະ, ດອກເຫັດທີ່ເຮົາເປີດໃໝ່. ມາເບິ່ງນຳກັນເລີຍວ່າອອກຫຼາຍໜ້ອຍສ່ຳໃດເນາະ. ອັນນີ້ຄືພາບບັນຍາກາດຕອນເຊົ້າເນາະ. ບໍ່ມີຫຍັງຫຼາຍ ຈະມາຣີວິວເບິ່ງດອກເຫັດ ທີ່ໂຮງຮຽນເຫັດເໝືອນເດີມເນາະ, ໂຮງເຫັດເໝືອນເດີມ. ນີ້ ອອກມາຫຼາຍແລ້ວນີ້. ອັນນີ້ຖືວ່າມັນເຈາະອອກມາແລ້ວເນາະ, ເບັ່ງບານອອກມາແລ້ວ ໃຫຍ່ມາກ. ໂຕກຳລັງເຈາະກໍມີນີ້. ມາງາມແລ້ວເດ້. ເລີ່ມທະຍອຍອອກມາແລ້ວ, ບໍ່ເທົ່າກັນເນາະ, ຈະມີດອກໃຫຍ່ດອກນ້ອຍ ສະຫຼັບຊັບຊ້ອນກັນ, ມັນຈະບໍ່ອອກພ້ອມກັນ. ການເດີນເຊື້ອມັນຈະບໍ່ເທົ່າກັນເນາະ. ມັນກໍອອກມາຫຼາຍ ງາມ. ດອກມັນຈະຈຸ້ມດີ ເປັນພວກ ອອກມາຫຼາຍ. ນີ້ ດອກຄວາມຫຼາຍ ເບົາໜຶ່ງຈະອອກເປັນ 10 20 ດອກແລ້ວນີ້ ຮອດ 20 ແມ່ນ 10 ປາຍ 20 ນີ້ມີ. ເພາະມັນດົກມັນໜານີ້ ຫຼາຍ ຫຼາຍ ຫຼາຍ. ຫຼາຍນີ້. ມັນກຳລັງເບັ່ງບານ. ນີ້ຄືພາບບັນຍາກາດຕອນເຊົ້າເນາະ, ມາຣີວິວເບິ່ງດອກເຫັດທີ່ມັນອອກມາໃໝ່ເນາະ. ອອກມາຫຼາຍເລີຍ. ບາງເບົາກໍຍັງບໍ່ທັນໄດ້ອອກ. ຍັງບໍ່ທັນເຈາະກໍມີນີ້ ມີສຽງ. ອັນນີ້ຖືວ່າເປັນເບົາທີ່ເຮົາເປີດໃໝ່ເນາະ, ເປີດໃໝ່ ມັນຫາກໍອອກຊຸດທຳອິດແລ້ວນີ້ ອອກຊຸດທຳອິດເລີຍ ກໍອອກໃໝ່. ວ່າດອກຊຸດທຳອິດມັນຈະອອກມາເປັນຈຸ້ມນີ້ງາມ. ມາເປັນປຸ່ມເລີຍ. ໂຕນີ້ເຮົາຈະໄດ້ເກັບແລ້ວນີ້ ໄດ້ເກັບອອກແລ້ວ. ມັນໃຫຍ່ແລ້ວ ນີ້ ເກັບອອກ ແບບນີ້ເດ້ ເກັບອອກແລ້ວນີ້. ນີ້ ອັນນີ້ແມ່ນທີ່ເຮົາໄດ້ເກັບມາແລ້ວນີ້ ສອງສາມຊຸດນີ້ແຫຼະ ນີ້ ມັນອອກມາໃໝ່ໝົດແລ້ວ. ດຽວໄດ້ເກັບມາແລ້ວນະ ມັນກໍຈະອອກຫ່າງໆຄືຈັ່ງຊີ້ແຫຼະເນາະ. ເກັບແລ້ວຈະໄດ້ຫົດນ້ຳ. ເອົາ ເພື່ອເປັນກຳລັງໃຈ ທ່ານໃດຍັງບໍ່ທັນໄດ້ກົດຕິດຕາມ ໃຫ້ກົດຕິດຕາມເພື່ອໄດ້ເຫັນພາບໃໝ່ເນາະ. ມື້ໜ້າຈະໄດ້ຣີວິວພາບໃໝ່. ເອົາ ຂໍຂອບໃຈບັນດາທ່ານທີ່ເຂົ້າມາຕິດຕາມຮັບຊົມ. ເອົາ ສະບາຍດີ. ອັນນີ້ພາບບັນຍາກາດດອກເຫັດຕອນເຊົ້ານະ ງາມຫຼາຍ. ຊ່ວງນີ້ຖືວ່າອອກເຕັມທີ່ເລີຍເນາະ ດອກເຫັດ ມັນຈະອອກຫຼາຍ ອອກດົກດີ ມັນຈະອອກເຕັມ ງາມຫຼາຍ ງາມຫຼາຍ. ອັດຄລິບວິດີໂອພາບດອກເຫັດງາມໆ ໃຫ້ທ່ານຜູ້ຊົມເບິ່ງ. ຕອນນີ້ເຮົາຈະມາເກັບດອກເຫັດນຳກັນເລີຍເນາະ. ເຮົາຈະມາເລືອກເກັບດອກໃຫຍ່. ຕົວໃດທີ່ເຮົາເກັບ ເຮົາຈະເຂ່ຍຮາກມັນອອກໜ້ອຍໜຶ່ງເນາະ. ຄັນເຮົາບໍ່ເຂ່ຍມັນ ຮາກດອກເຫັດມັນຈະເນົ່າ ເນົ່າມັນຈະເກີດເຊື້ອລາເນາະ ຈະໄດ້ຕັດອອກໜ້ອຍໜຶ່ງ. ນີ້ ນີ້ ຄືນີ້ ຈະມີຮາກ ຮາກດອກເຫັດໃນນີ້ ຕ້ອງໄດ້ຂວັດອອກ ມັນແຂງໆໜ້ອຍ ຕ້ອງໄດ້ຂວັດຖິ້ມ. ຖ້າບໍ່ຂວັດມັນຈະເກີດມີການເນົ່າເສຍ ເຮັດໃຫ້ເກີດເຊື້ອລາ ຖົງປອດເຊື້ອເຫັດເນາະ ເປັນໄປໄດ້ເນາະ. ອັນນີ້ເຮົາຕ້ອງໄດ້ເອົາອອກກ່ອນ ເພື່ອກະຕຸ້ນໃຫ້ມັນເກີດອອກດອກຈໍໃໝ່ເນາະ ອອກດອກໃໝ່. ຖ້າເຮົາບໍ່ເຂ່ຍມັນຈະເກີດການລ່າຊ້າໃນການອອກດອກ ເພາະວ່າມັນຈະມີການອຸດຕັນກ່ຽວກັບຮາກເນາະ. ນີ້ຄືຈັ່ງນີ້ ມັນຈະອຸດຕັນ ຖ້າວ່າເຮົາບໍ່ເຂ່ຍອອກ ເຮັດໃຫ້ການຈະເລີນເຕີບໂຕຂອງດອກເຫັດມັນຈະເສຍເວລາ ແລະ ເຮັດໃຫ້ເກີດມີການຮາກຂອງດອກເຫັດມັນຈະເນົ່າເສຍ ມັນຈະເປັນການລ່າຊ້າ ດອກເຫັດຈະບໍ່ອອກ ຜົນຜະລິດມັນຈະບໍ່ເຕັມທີ່ເນາະ. ເຮົາຕ້ອງໄດ້ເອົາອອກ ຕ້ອງໄດ້ຂວັດໄດ້ເຂ່ຍອອກ ນີ້ຄືຕົວນີ້. ນີ້ ຕ້ອງໄດ້ຂວັດໜ້ອຍໜຶ່ງເນາະ ບໍ່ຈຳເປັນຂວັດຫຼາຍກໍໄດ້ ຂວັດອອກ ຂວັດແຕ່ອັນຮາກມັນ ຮາກແກ່ມັນ ເວລາເຮົາຈົກອອກ. ເຮົາຈະເລືອກເກັບດອກທີ່ມັນໃຫຍ່. ຈະເປັນຮາກເນາະ ຮາກດອກເຫັດ ເຮົາຕ້ອງໄດ້ເຂ່ຍອອກ ບໍ່ເຂ່ຍອອກ ມັນຈະມີການອຸດຕັນ ດອກເຫັດຈະບໍ່ສ້າງເຈາະ ບໍ່ສ້າງບຸອອກມາເນາະ ເຮົາຕ້ອງໄດ້ຂວັດອອກ. ດອກເຫັດທີ່ມັນອອກໃໝ່ ມັນຈະບໍ່ໃຫຍ່ເຕັມທີ່ເນາະ ມັນຈະໃຫຍ່ສ່ຳໃດສ່ຳໜຶ່ງ ແລ້ວມັນກໍຖືວ່າເກັບໄດ້ເນາະ. ດອກຊຸດທີສອງ ຊຸດທີສາມ ມັນຈະໃຫຍ່ ແລ້ວກໍດອກມັນຈະບໍ່ຫຼາຍເນາະ. ຊຸດທຳອິດມັນດອກຫຼາຍ ເຮັດໃຫ້ດອກມັນຈະນ້ອຍ. ຊຸດທີໜຶ່ງ ດອກຈະບໍ່ໃຫຍ່ດີ. ດອກຊຸດທີສອງ ທີສາມຂຶ້ນມານີ້ ມັນຈະເປັນດອກໃຫຍ່ ແລ້ວກໍມັນຈະບໍ່ອອກຫຼາຍ ມັນຈະບໍ່ອອກເປັນພຸ່ມຊັ້ນເນາະ. ຄືແນວນີ້ມັນອອກເປັນພຸ່ມ ອອກຫຼາຍດອກ ມັນຈະເປັນ ອອກມາມັນຈະດອກນ້ອຍ. ສະບາຍດີທ່ານຜູ້ຊົມ, ມື້ນີ້ຈະມາຣີວິວເບິ່ງດອກເຫັດເນາະ, ດອກເຫັດທີ່ມັນອອກໃໝ່ເດ້. ໂອ້ ງາມຫຼາຍເດ້. ໂອ້ ເດ້ ດອກເຫັດທີ່ອອກໃໝ່ ມັນກໍອອກມາຢ່າງຕໍ່ເນື່ອງເລີຍ. ງາມຫຼາຍ. ເຮົາຈະມາຣີວິວເບິ່ງພາບງາມ ນີ້ ດອກເຫັດ ງາມຫຼາຍເດ້. ດອກມັນຈະດົກດີເນາະນີ້. ງາມ. ອັນນີ້ຈະເປັນບັນຍາກາດຕອນເຊົ້າເນາະ. ເຂົ້າມາໃນໂຮງເຮືອນເຫັດ ເຫັນວ່າດອກເຫັດງາມ ກໍເລີຍມາຖ່າຍ ມາຣີວິວໃຫ້ບັນດາທ່ານທີ່ຕິດຕາມຮັບຊົມເບິ່ງເນາະ. ດອກເຫັດງາມໆ ຖືວ່າເປັນດອກເຫັດທີ່ວ່າປູກໃໝ່ເນາະ. ນີ້ ມັນເປີດທົ່ງໃໝ່ ມັນກໍ ເມື່ອວານ ເມື່ອວານຊືນກໍເກັບເນາະ ນີ້ກໍຍັງອອກຢູ່ ມັນກໍຍັງອອກຕໍ່ເນື່ອງ ຖືວ່າຍັງໃໝ່ໆນີ້ ຖືວ່າໄດ້ອອກ ກໍອອກງາມດີນະ. ເປັນຈຸ່ມ ເປັນຈຸ່ມ ເປັນດອກ ກຳລັງຈໍກໍມີ ດອກທີ່ວ່າມັນໃຫຍ່ກໍມີແລ້ວເນາະ. ພາບບັນຍາກາດຕອນເຊົ້າຈະມີຟ້າຮ້ອງຟ້າເຫຼື້ອມໜ້ອຍໜຶ່ງ ຝົນຊິຕົກແລ້ວ. ເມື່ອຄືນນີ້ກໍຝົນຕົກໜ້ອຍໜຶ່ງ ແຊະໆໆ ດຽວນີ້ກໍຟ້າຮ້ອງ ມີຝົນຕົກລະ. ຖ່າຍເອົາພາບດອກເຫັດອອກມາໃໝ່ໆ ມັນຈະງາມແບບນີ້. ນີ້ ເອົາ ເປັນຈັ່ງໃດຝາກຕິດຕາມຄລິບຕໍ່ໄປເນາະ. ຢ່າລືມກົດໄລກົດຕິດຕາມ ເພື່ອບັນດານໃຈໃນການສ້າງຄລິບຄັ້ງຕໍ່ໄປ. ຂໍຂອບໃຈທ່ານຜູ້ຊົມ.